ຫຍັງມັນເກີດມາເປັນໄຂ້ ຄືເປັນໂຕເລີຍ. ໄຂ້ ເປັນໂຕເລີຍເນາະ ປິດປະຕູ ປິດປະຕູ. ປ້າມາຖາມ ກະຕ່າຍເກີດເປັນໄຂ້ ຫຼືເກີດເປັນໂຕລາວວະ? ເຂົາຄືເຮັດໄຂ້ກະຕ່າຍ ມັນຊິມີໄຂ້ກະຕ່າຍໃສ? ບໍ່ເຫັນກະຕ່າຍເກີດ. ໂອ້ຍ ຖາມຕະຫຼົກແທ້ເນາະ. ເອົ້າ ເຂົ້າເພງຊາດກ່ອນເນາະ ມື້ນີ້ເນາະ. ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນ ເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ສະບາຍດີອາຕ້ອມເນາະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone, bienvenue à toutes et à tous ເນາະ. ເອົ້າ ຂໍຮ້ອງເພງຊາດເນາະ ມັນຊິລືມເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ຜູ້ມັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ໄວ້ມື້ໜ້າເນາະ ທ່ອນເນາະ ເພງດາແກ້ວນັ້ນເນາະ. ເອົາເພງຊາດພໍມື້ນີ້ເນາະ ເພາະວ່າເຮົາມີຫຼາຍແນວເວົ້າໃນມື້ນີ້ກໍໄດ້. ມັນມີຫຼາຍແນວເວົ້າ ເອົາມື້ໜ້າກ່ອນເນາະ ສາຍດຳເນາະ ເອົາມື້ໜ້າເດີ. ອັນນັ້ນ ພີ່ນ້ອງ ປະເດັນໃນມື້ນີ້ກໍຈະມາເວົ້າເລື່ອງວ່າ ໂລກເສລີ. ສະບາຍດີເຊໂນເນາະ. ໂລກເສລີໃນປັດຈຸບັນນີ້ ເຂົາເຈົ້າປະຊຸມກັນຢູ່ການາດາແລ້ວ ເລື່ອງມະຫາອຳນາດດ້ານເສດຖະກິດ. ເຂົາເຈົ້າກໍໄປປະຊຸມຢູ່ເນໂຕ ຢູ່ກຸງເຮກອີກ ພີ່ນ້ອງ. ກຸງເຮກ ປະເທດເນເທີແລນເນາະ ໄປປະຊຸມຢູ່ນັ້ນ. ສະບາຍດີເຈພີ. ການປະຊຸມກັນນັ້ນ ແຕ່ກ່ອນກະຕົກລົງກັນບໍ່ໄດ້ ປະຊຸມກັນຫຼາຍຄັ້ງແລ້ວແຫຼະ. ຄັ້ງນີ້ເຊເລັນສກີກໍມາຮ່ວມ ເໝືອນດັ່ງວ່າເປັນຜູ້ກ່ຽວຂ້ອງ ເໝືອນດັ່ງວ່າເປັນສະມາຊິກນາໂຕແລ້ວ. ຄວາມສຳຄັນໃນນັ້ນ ເຊເລັນສກີໄດ້ຮັບການຊ່ວຍເຫຼືອຢ່າງລົ້ນເຫຼືອ. ຝຣັ່ງເສດມອບຍົດເມຍຣາໃຫ້ເຊເລັນສກີຫຼາຍລຳ. ປະເທດເນເທີແລນກໍມອບອາວຸດຍົນຍານພາຫະນະຫຼວງຫຼາຍໄພມາກ ພີ່ນ້ອງ. ເຢຍລະມັນກັບເຢຍລະມັນ ແລ້ວກໍໄດ້ເງິນພິເສດຈາກປະເທດອັງກິດອີກຫຼາຍພັນລ້ານ ທີ່ໄດ້ໃນກອງປະຊຸມນາໂຕຕົກລົງໃຫ້. ນາໂຕກໍເປັນເອກະພາບກັນອີກ. ຄວາມເຂັ້ມແຂງຂອງນາໂຕ ບໍ່ມີຄັ້ງໃດຈະເຂັ້ມແຂງຄືຄັ້ງນີ້ ເພາະວ່າໄດ້ງົບປະມານເພີ່ມຫຼາຍພັນລ້ານ. ຕໍ່ໄປ ຫຼັງຈາກເລຂາທິການຄົນນີ້ກໍຈະກາຍເປັນນາຍພົນຂອງອາເມລິກາ ເປັນນາໂຕ ເປັນເລຂາທິການນາໂຕ ເປັນນາຍພົນທີ່ເຂັ້ມແຂງນະ. ນີ້ແຫຼະພີ່ນ້ອງ ສະບາຍດີຍາລຸງໂພ. ໂລກເສລີເຂົາລວມຕົວກັນ ໃນວັນນີ້ ມື້ວານນີ້ ລັດຖະມົນຕີປ້ອງກັນປະເທດຂອງປະເທດອີຣານກໍບິນໄປຣັດເຊຍ. ຣັດເຊຍກໍພາບິນໄປຫາຈີນ ໄປຫາພໍ່ໃຫຍ່ມັນ ໄປຮ້ອງໄຫ້ໃສ່ພໍ່ໃຫຍ່ມັນວ່າ ອາເມລິກາທຳລາຍເຮົາເບິດແລ້ວ ບໍ່ເຫຼືອຫຍັງແລ້ວ. ເຮົາຢາກໄດ້ອາວຸດນິວເຄລຍຈາກທ່ານ. ຖາມວ່າຈີນກ້າບໍ່ລະ? ຣັດເຊຍກ້າບໍ່ລະໃນຕອນນີ້? ກ້າຊິປະກາດສົງຄາມໂລກຄັ້ງທີສາມນັ້ນ? ກ້າບໍ່? ດັ່ງນັ້ນພີ່ນ້ອງ ຢ່າກະພິບຕາກ່ຽວກັບເລື່ອງນີ້. ສົງຄາມໃກ້ໂຕເຮົາມາທຸກທີພີ່ນ້ອງ. ສະບາຍດີລຸງທອງພາທ່ຽວເນາະ, ສະບາຍດີລຸງໂພເດີ. ດັ່ງນັ້ນ ນາໂຕເຂົາເຈົ້າເຫັນຄວາມສຳຄັນວ່າ ເປັນນ້ຳໃຈໜຶ່ງດຽວກັນນັ້ນ. ຈີນສະຫຼາດໜ້ອຍໜ້ອຍ ມັນກໍຂຶ້ນເປັນເບີໜຶ່ງ ຫຼານວ່າ. ຍັງໄກ ຍັງໄກວ່າຊິເປັນເບີໜຶ່ງຫັ້ນນະເດີ. ດຽວຊິເວົ້າໃຫ້ຟັງວ່າເປັນໄກແບບໃດນັ້ນ ຊິບອກໃຫ້ຟັງເດີ ຍັງໄກ. ການໂຄສະນາຊວນເຊື່ອນັ້ນ ເຮັດໃຫ້ຄົນຕາບອດຫູໜວກເດ້ ເຮັດໃຫ້ຄົນຫຼົງທາງເດ້ພີ່ນ້ອງ. ໃນໂລກເສລີເຂົາຈະບໍ່ບອກເຈົ້າເບິດ. ເຂົາຮູ້ຈັກ ເຂົາຮູ້ຈັກ ເຂົາຮູ້ຈັກຈິດຕະສາດຂອງພວກຜະເດັດການ ຂອງພວກຄອມມິວນິດມັກອວດ ມັກອ້າງ ມັກອວດມັກອ້າງ ບໍ່ມີກໍວ່າມີ ບໍ່ເກັ່ງກໍວ່າເກັ່ງ ບໍ່ດີກໍວ່າດີ ມັກອວດມັກອ້າງ. ແຕ່ໃນໂລກເສລີເຂົານີ້ ເຂົາບໍ່ຈຳເປັນຕ້ອງອວດ ເຂົາບໍ່ຈຳເປັນຕ້ອງອ້າງ ເຂົາເວົ້າຄວາມຈິງ ນັກຂ່າວກໍໄປເອົາຄວາມຈິງມາເວົ້າ. ແຕ່ວ່າເຂົາກໍປິດລັບຄືກັນເດ້ລະ ນັກຂ່າວກໍຍັງບໍ່ຮູ້ ລາງເທື່ອ ໄປສືບຫາກໍບໍ່ໄດ້. ຄັນເປັນໃນອາຊີບໍ່ວ່າບໍ່ຕິ ອັນນັ້ນໃນອາຊີເຈົ້າແມ່ນ ແຕ່ວ່າຢ່າລືມເດ້ລະ ຍີ່ປຸ່ນນະ ເຈົ້າວ່າມັນເປັນເບີຫຍັງ ຍີ່ປຸ່ນຫັ້ນນະ ໃຫ້ເບິ່ງເອົາ ຍີ່ປຸ່ນເປັນເບີຫຍັງ ເຈົ້າຕ້ອງເບິ່ງ. ມັນກໍຂີ້ໂມ້ຄືລາວແດງຫັ້ນແຫຼະ ແມ່ນຖືກຕ້ອງ ທ້າວວິລະໄຊ. ສຳລັບເນໂຕແລ້ວ ຄວາມຫວັງຂອງອາເມລິກາບໍ່ແມ່ນຕັ້ງແຕ່ວ່າໂດນັລ ທຣຳ ຫຼືແມ່ນໃຜກໍແລ້ວແຕ່ ສະບາຍດີສຳລານ ອາເມລິກາຢາກໃຫ້ຢູໂຣບນັ້ນເຂັ້ມແຂງ. ຖ້າເກີດສົງຄາມໂລກຂຶ້ນມາ ຢູໂຣບກໍຕ້ອງປົກປ້ອງຕົວເອງ ບໍ່ຕ້ອງລໍຖ້າແຕ່ອາເມລິກາໄປຕາຍແທນ. ດັ່ງເກີດສົງຄາມໂລກຄັ້ງທີສອງ ຝຣັ່ງເສດພ່າຍແພ້ ອິຕາລີກັບເຢຍລະມັນຢຽບແຖວນັ້ນ ໂອຕຣິຊ ຢຽບແຖວຢູໂຣບ ຍຶດໄດ້ເບິດແລ້ວ. ປະເທດຝຣັ່ງເສດກໍຕົກໄປແລ້ວ ເຫຼືອແຕ່ອັງກິດ. ນີ້ ອັງກິດບໍ່ຍອມ ເຖິງບ້ານເມືອງຈະລົ້ມລົງໝົດ ຕຶກເຮືອນຊານເພພັງ ຖືກລະເບີດຂອງເຢຍລະມັນຖະຫຼົ່ມຕະຫຼອດ 24 ຊົ່ວໂມງ ທັງເວັນທັງຄືນ ບໍ່ເວັ້ນວ່າງ. ປະເທດອັງກິດຂໍຮ້ອງອາເມລິກາຫຼາຍລອບ ອາເມລິກາຈັ່ງໄປຊ່ອຍ. ຄັນໄຊຊະນະໃນດິນແດນອັງກິດແລ້ວ ເຄື່ອງບິນຂອງພວກເຢຍລະມັນຕົກໃນອັງກິດຫຼາຍແລ້ວ ອາເມລິກາກໍຕ້ອງຂຶ້ນຝຣັ່ງເສດ ຕ້ອງເຂົ້າຢູໂຣບ ຕ້ອງໄປຈັດການຕັດຮາກຖອນໂຄນລະບອບຮິດເລີຟາຊິດ ຂຶ້ນອີຕາລີ ເຫັນບໍ່? ເຂົາກໍເຫັນວາດພາບໃນສົງຄາມໂລກຄັ້ງທີສອງວ່າ ຢູໂຣບບໍ່ເປັນຕົວເອງ ບໍ່ສາມາດປົກປ້ອງຕົວເອງໄດ້. ເຫດຜົນຂອງອາເມລິກາ ເຂົາກໍມອງເຫັນຕົວນັ້ນພຸ້ນ. ແມ້ແຕ່ເກີດບັນຫາຂຶ້ນຢູ່ໃນຢູເຄຣນ ໃນຈໍເຈຍ ຄົນຢູໂຣບກໍບໍ່ຊ່ອຍກັນ. ດັ່ງນັ້ນອາເມລິກາເຂົາຖືວ່າເປັນບັນຫາ. ນີ້ ມັນໜັກອາເມລິກາ ຕ້ອງເອົາທະຫານໄປປະຈຳໄວ້ແຖວນັ້ນ. ໃນຕາເວັນອອກກາງ ຊາອຸດີອາຣາເບຍ ກາຕາ ບາເຣນຕ່າງໆ ອີຣັກ ຊີເຣຍ ຕຸກກີ ຕ້ອງການຄວາມໝັ້ນຄົງຢູ່ໃນແຖວນັ້ນ ຢ້ານອີຣານ ກໍຕ້ອງເອົາທະຫານອາເມລິກາໄປປະຈຳການ. ຫຼາຍກວ່າໝູ່ກໍຢູ່ໃນກາຕາ 10,000 ຄົນ ທະຫານອາເມລິກາປະຈຳການ ປະຈຳການຢູ່ໃນເທີກີ 3,000 ຄົນ. ນີ້ພີ່ນ້ອງ ຫຼາຍໆບ່ອນ ອາເມລິກາເຫັນແລ້ວວ່າ ຖ້າບໍ່ມີອາເມລິກາ ໃນຕາເວັນອອກກາງກໍເຊັດໃຫ້ອີຣານໄປແລ້ວ. ນີ້ ດັ່ງນັ້ນພີ່ນ້ອງ ໃນເມື່ອວ່າກອງປະຊຸມນາໂຕຈັດຂຶ້ນ ການຕ້ອນຮັບ ການກ່າວຕ້ອນຮັບ ເອົາໃຈໂດນັລ ທຣຳເປັນພິເສດ. ເປັນຫຍັງຈັ່ງເປັນຈັ່ງຊັ້ນ? ເພາະວ່າຢູໂຣບກໍຢ້ານໂດນັລ ທຣຳຖອນທະຫານອອກມາ. ໃນເຢຍລະມັນ ໃນປະເທດຕ່າງໆທີ່ອາເມລິກາປະຈຳທະຫານໄວ້ນັ້ນ ໃນລາດເວຍ ໃນລູໂຕເນຍ ໃນໂປແລນ ຖ້າອາເມລິກາຖອນທະຫານອອກ ໃນໂຣມາເນຍ ຄວາມອ່ອນແອຂອງຢູໂຣບກໍຈະປາກົດທັນທີ. ສະບາຍດີເຊເພ. ນີ້ແຫຼະ. ດັ່ງນັ້ນ ຢູໂຣບຕົກລົງກັນເປັນເອກະສັນ ເຖິງຈະມີສຽງຄັດຄ້ານເລັກນ້ອຍ ແຕ່ວ່າມະຕິຕົກລົງກັນໄດ້ ຂຶ້ນງົບປະມານ 5% ຂອງ GDP ນີ້ເປັນຄັ້ງປະຫວັດສາດ. ແຕ່ກ່ອນນັ້ນ 2% ກໍບໍ່ໄດ້ ບໍ່ມີເງິນ. ດັ່ງນັ້ນແຫຼະພີ່ນ້ອງ ໃນເມື່ອວ່າຂຶ້ນງົບປະມານຮອດ 5% ນັ້ນ ເອົາໄປເຮັດຫຍັງເງິນງົບປະມານ 5%? ກໍໄປຊື້ອາວຸດທັນສະໄໝ ຝຶກທະຫານ ເຄື່ອງອຸປະກອນຕ່າງໆ ເຄື່ອງເທັກໂນໂລຢີຕ່າງໆ ໃຫ້ມັນສາມາດປ້ອງກັນໄດ້ ໃຫ້ມັນກາຍຈາກພວກຄອມມິວນິດ ຈາກພວກຜະເດັດການ ແລະ ກອງກຳລັງກໍຕ້ອງຕຽມພ້ອມ 24 ຊົ່ວໂມງ. ການເຂັ້ມແຂງເຫຼົ່ານີ້ ມັນຈຳເປັນສຳລັບປະເທດຢູໂຣບ. ນີ້ແຫຼະ ທ່ານເຄຊີເພິ່ນວ່າ ອາເມລິກາ has helped many country economic, financial, military, but most country still hate America. ກໍການເມືອງພາຍໃນຂອງແຕ່ລະປະເທດນັ້ນ ເຂົາຊັງອາເມລິກາ ເຂົາອິດສາ ເຂົາຢ້ານລື່ນ ຍ້ອນການໂຄສະນາຊວນເຊື່ອຈາກໂລກຄອມມິວນິດ ຈາກໂລກຕາເວັນອອກ. ແມ່ນການໂຄສະນາຊວນເຊື່ອ. ອາເມລິກາເຂົາບໍ່ເຮັດການໂຄສະນາຊວນເຊື່ອ, ເຂົາຄິດວ່າການໂຄສະນາຊວນເຊື່ອມັນບໍ່ມີປະໂຫຍດ. ເຂົາໃຫ້ມັນໂຄສະນາໄປໂລດ, ໃຫ້ມັນຕົວະໄປໂລດ, ໃຫ້ມັນຫຼອກໄປໂລດ. ກໍແປກຢູ່ໃດ໋. ອາເມລິກາບໍ່ສູ້ຕອບໂຕ້ປານໃດເດ້ເລື່ອງນີ້ນະ. ເຂົາເອົາຄວາມຈິງ. ລຸງຂະນ້ອຍກໍຍັງເວົ້າຄຳເດີມ, ຖ້າພວກຜະເດັດການ ພັກພວກ ພັກລັດ ພວກມັນບໍ່ປ່ຽນ, ພວກມັນກໍໄປບໍ່ລອດ. ສຸດທ້າຍປະເທດລາວກໍຈະກາຍເປັນຂອງຕ່າງຊາດໝົດ. ພາກັນສໍ້ລາດບັງຫຼວງ ນັບຕັ້ງແຕ່ປະທານປະເທດຮອດນາຍົກ ແລ້ວກໍມັນຊິເປັນປະເທດແນວໃດວ່າຊັ້ນ? ແມ່ນ ອັນນີ້ນະແມ່ນ. ແຕ່ວ່າເຖິງວ່າພວກມັນຈະບໍ່ປ່ຽນກໍຕາມ, ປະຊາຊົນປ່ຽນໄປກ່ອນແລ້ວເດີ. ລຸງບອກແລ້ວວ່າ ເອົາປ່າລ້ອມເມືອງນັ້ນນະ, ເອົາປະຊາຊົນລ້ອມລັດຖະບານຫັ້ນນະ. ດຽວນີ້ເຂົາຢູ່ໄດ້ຍ້ອນປະຊາຊົນບໍ່ຮູ້ທີບ. ເປັນຄວາມຈິງເດ້ ເດີ ຟັງ. ແຕ່ໃຫ້ເວົ້າເລື່ອງຢູໂຣບຈົບກ່ອນເນາະ, ເວົ້າເລື່ອງນາໂຕ້ຈົບກ່ອນ. ໃນເມື່ອຢູໂຣບເຂົາສາມາດປົກປ້ອງເຂົາເອງໄດ້ແລ້ວ, ໃນເມື່ອເຂົາໜູນຢູເຄຣນບໍ່ໃຫ້ຕົກເປັນທາດຂອງຣັດເຊຍແລ້ວ, ປະເທດເຫຼົ່ານັ້ນກໍຢູ່ໄດ້. ຄວາມໝັ້ນຄົງ, ໃນເມື່ອມີຄວາມໝັ້ນຄົງແລ້ວ, ປະຊາທິປະໄຕມັນກໍເຂັ້ມແຂງ, ຜະເດັດການກໍແຊກແຊງບໍ່ໄດ້. ດຽວນີ້ໝາຍເຖິງວ່າຄວາມອ່ອນແອນັ້ນ, ຣັດເຊຍ, ອີຣານ, ຈີນ, ເກົາຫຼີເໜືອ ເລີ່ມແລ້ວ. ດຽວນີ້ຢູ່ພາຍໃນຂອງຈີນ, ຈີນນັ້ນກໍເຈັບໜັກເລື່ອງເກືອບຊິລົ້ມສະຫຼາຍ, ເກືອບຊິລົ້ມສະຫຼາຍຈີນນັ້ນ. ໃນປັດຈຸບັນນີ້ຮູ້ຈັກບໍ່ເປັນຫຍັງຈີນຈັ່ງມິດ? ຈີນຈຶ່ງບໍ່ໂພໂພເວ, ເພາະຢູ່ພາຍໃນຂອງເຂົານະມັນ